ເອີ ມາຮອດແລ້ວ ຊິໄປຊື້ຫຍັງ? ເກີບຢູ່ໃສ? ມັນຂາດຢູ່ໃສ? ພຸ້ນ ອັນເກີບມັນກິນຕີນຈົນເປັນບາດໝົດ ເບິ່ງບາດຫັ້ນ. ພຸ້ນ ອັນນີ້ດູ ຈົນຫ່ວງ ຂາດຫຼາຍອະ. ໄປ ນີ້ແຫຼະຕະຫຼາດໃນເມືອງ ຕະຫຼາດວັງວິວ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດຄູ່ສູ່ຄົນເນາະ. ຄລິບນີ້ມາພົບພໍ້ກັບຄູອໍກັບນ້ອງໆ. ຊື່ຫຍັງ? ແນະນຳຕົວກ່ອນ. ສະບາຍດີ ນ້ອງຊື່ອາຊໍເດີ. ສະບາຍດີ ນ້ອງຊື່ເຈຮອນເດີ. ເຮົາຊິໄປຫຍັງດຽວນີ້? ຊິໄປຫຍັງ? ໄປຫຼິ້ນ. ຢາກໄປຫຼິ້ນ ວັນເສົາວັນທິດນີ້ຢາກໄປຫຼິ້ນ ຊວນອາຈານໄປວ່າຊັ້ນ. ດຽວຄູອໍຈະພານ້ອງໆອອກໄປຫຼິ້ນ. ເຮົາຊິໄປທາງໃດຍັງບໍ່ຮູ້ເທື່ອ ຍັງບໍ່ບອກນ້ອງໆເທື່ອ ເພາະວ່ານ້ອງໆມາຢູ່ນີ້ ນ້ອງໆບໍ່ໄດ້ອອກໄປໃນເມືອງ. ຄູອໍວ່າ ຕະຫຼາດຢູ່ນີ້ແມ່ນບ່ອນນີ້ບ່ອນນີ້ ນ້ອງໆບໍ່ຮູ້. ຄູອໍກໍເລີຍວ່າ ຊິລອງພານ້ອງໆໄປ ຖາມນ້ອງໆ ນ້ອງໆກໍບໍ່ຮູ້ເນາະ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ເນາະ. ເບິ່ງຢູ່ໃສ ຈັງຫວັດໃດກໍຢ່າລືມຄອມເມັນບອກຄູອໍແດ່ເນາະ. ອາກາດເປັນແນວໃດແດ່ເນາະ? ດຽວນີ້ອາກາດຮ້ອນໆເນາະ ວັນເສົາວັນທິດ ຮູ້ສຶກວ່າແດດຮ້ອນທຸກຄົນ. ດຽວເຮົາຊິໄປຈາກໂຮງຮຽນເນາະ ແລ້ວເຮົາຈະເຂົ້າໄປໃນເມືອງກ່ອນເນາະ ແລ້ວກະນ້ອງບໍ່ມີເກີບຈະໃສ່ ເກີບຂາດ. ດຽວຈະພາໄປຊື້ເກີບແດ່ ເກີບກໍຂາດທັງສອງເລີຍ. ແລ້ວກະຈະໄປຊື້ຂອງກິນດອກ ບໍ່ມີຂອງກິນຈະກິນແລ້ວເນາະ. ແລ້ວກະຜັກ ຍາມໃດກໍກິນແຕ່ຜັກ ປູກຜັກ ດຽວໜ້າຈະເປັນຜັກໄປແລ້ວເນາະ. ໄປຊົມນຳກັນເນາະ. ຝາກທຸກຄົນກົດຕິດຕາມເນາະ ກົດໄລກົດແຊເປັນກຳລັງໃຈເນາະ ສະໜັບສະໜູນຊ່ອງຂອງຄູອໍໂດຍການບໍ່ຂ້າມໂຄສະນາເນາະ. ກໍຂອບຄຸນຂອບໃຈເນາະ ທີ່ໃຫ້ກຳລັງໃຈ. ດຽວເຮົາໄປກັນເລີຍບໍ່? ໄປ ໄປ. ຢູ່ໃສນ້ຳ? ນີ້ ພຸ້ນທາງ. ເອ ຄືວ່າມືດແທ້? ພ້ອມແລ້ວບໍ່? ພ້ອມ. ໄປເລີຍ ລຸຍເລີຍ. ຢູ່ໃສກະເປົາເຮົາ? ເອົານ້ຳໄປແດ່ ມື້ໜຶ່ງຢາກກິນນ້ຳ. ໄປ. ເອ ມາຮອດແລ້ວ ຈະໄປຊື້ຫຍັງ? ເກີບຢູ່ໃສ? ມັນຂາດຢູ່ໃສ? ພຸ້ນ ອັນເກີບມັນກິນຕີນຈົນເປັນບາດໝົດ ເບິ່ງບາດຫັ້ນ. ພຸ້ນ ອັນນີ້ດູ ຈົນຫ່ວງ ຂາດຫຼາຍອະ. ໄປ ນີ້ແຫຼະຕະຫຼາດໃນເມືອງ ຕະຫຼາດວັງວິວ. ໄດ້ເວລາໄປແລ້ວຈ້າ ໄດ້ເວລາໄປແລ້ວຈ້າ ລຸຍ. ເດັກໆ ທຳໄມໄມ່ຮູດຊິບ? ຊັ້ນສອງ ຊັ້ນສາມພຸ້ນກໍມີເຄື່ອງ. ຖ່າຍຮູບບໍ່? ຖ່າຍຮູບບໍ່ ເຈົ້າພວງ? ໂອ້ ເຫັນຄຳກ່ອນ ຮ້ານຄຳ ຊັ້ນສອງ. ມາທາງພີ້ ເຮົາມາທາງພີ້ດີກວ່າ. ຮ້ານຄຳແມ່ລາ ເຂົາເກືອບຊິປິດເນາະ. ຢູ່ຊັ້ນສາມມັນຕິຂາຍເຄື່ອງ. ອັນນີ້ມັນຮ້ານຂາຍຄຳ ເຮົາລອງໄປເບິ່ງຄຳບໍ? ອັນນີ້ເປັນສ້ອຍ ສ້ອຍແຫວນ. ຮອດພຸ້ນເຂົາປິດ. ແມ່ນ ຊັ້ນສາມມັນເຄື່ອງ ແລ້ວກໍຊັ້ນລຸ່ມ. ມີຫຍັງບາຍບາຍ ມີຫຍັງທີ່ຢູ່ລະບາຍບາຍ. ໄປ ພາເດັກໆມາເລາະເບິ່ງຄຳຊື່ໆ ມາເບິ່ງຊື່ໆເດີ ເຮົາບໍ່ໄດ້ມີເງິນຊື້ເທື່ອ. ໄປ ເລາະຈົນເມື່ອຍ ຍ່າງຈົນເມື່ອຍເລີຍອະ ນະ ເມື່ອຍເລີຍບໍ່? ພຸ້ນ ເສື້ອຜ້າສວຍມາກເລີຍອະ. ຢາກໄດ້ ໃຫ້ມັນເອົາເກີບໃຫ້ມັນລອດກ່ອນ. ໄປທາງໃດກ່ອນ? ໂອ້ ກະເປົາງາມແທ້ເນາະ ເຄື່ອງ ນີ້ດູ ຈົນຫ່ວງວ່າຢາກໄດ້ ບໍ່ມີຕິອັນຢາກໄດ້ຫັ້ນ. ອັນນີ້ສັນ ນ້ອງວ່າສັນຫຍັງອັນນີ້? ຮະ? ສັນຫຍັງ? ສັນສາມ ພຸ້ນ ບໍ່ສົນໃຈຂ້ອຍເລີຍ. ດູເກີບ ດູເກີບ ບໍ່ມັກຕິ? ຢາກໄດ້ເສື້ອແບບໃດ? ປ້າ ຮູ້ລາຄາມັນບໍ່? ເທົ່າໃດ? ປະມານ 450,000. ປອດ ຂະໜາດອາຈານຍັງບໍ່ໄດ້ຊື້ ຍັງບໍ່ຊື້ບໍ່ນຸ່ງ. ເອົາອັນໃດ ເອົາອັນໃດ? ຍ່າງໄປຍ່າງມາບຶດໜຶ່ງເກີບຂາດ ກ່ອນຈະຈົບ. ອັນນີ້ 280 ບາດ. ບໍ່ເອົາອະ? ເອົາໄປຫຼຸດໄດ້. ໃຫ້ເພິ່ນຫຼຸດໃຫ້. ເບິ່ງບ່ອນອື່ນກ່ອນ. ຮະ? ຊິເອົາອະ? ເບິ່ງບ່ອນອື່ນກ່ອນກໍໄດ້. ຄັນມາແຖວນີ້ກໍຊິຖືກກວ່າ ແຖວນີ້ກໍມີແຕ່ 220 ບາດ. 220 ບາດແຖວນີ້ ຫຼຸດໄດ້ເທົ່າໃດນະ? ເອົາ 200 ກໍໄດ້. ຫຼຸດ 200 ແຖວນີ້. ເອົາຊອຍຊິເອົາ. ເບີນ້ອຍບໍ່ມີ. ອັນນີ້ງາມ. ເບີຫຍັງ? ເບີ 36 ເນາະ. ສາມເທົ່າໃດ? ໂດຍ ມີຫຼາຍສີ ມັກໂຕໃດ? ສີຂາວ. ເອີ ດຽວໄປເອົາມາໃຫ້ເບິ່ງ. ອາຊໍມັກສີຂາວນະຊໍ. ປ້າ ອີ່ຕົນເກີບ ອີ່ຕົນຕີນຫັ້ນແທ້ ໂອ້ ຈົນເປັນບາດເປັນແຜໝົດ. ອັນນີ້ເກີບຈົນຮ່ວງຕິ? ໂດຍ ຍັງຢືມມາໃຊ້ ຢືມມາໃຊ້. ອໍ ມັນກໍໂພດກໍ ຫາກໍເຫັນໄດ໋ນີ້ຫັ້ນ. ເຮີ້ຍ ຈົນຫ່ວງຈະເອົາເກີບອັນໃດ? ອັນນີ້ທີ່ວ່າເພິ່ນແທ້ມັນເຂົ້າກັນ. ງາມແທ້ວ່າເພິ່ນວ່າ ງາມອະ. ຢາກໄດ້ເສື້ອໂຕນັ້ນ ເສື້ອແຂນສັ້ນຫັ້ນຕິ? ແມ່ນ. ຖົງອັນນີ້ນະງາມໆ. ແມ່ກໍຂໍແມ່ ແມ່ກໍບໍ່ໃຫ້. ຢາກໄດ້ຂໍແມ່ ແມ່ບໍ່ໃຫ້. ແມ່ມີ ແມ່ຊື້ໄວ້ແຕ່ບໍ່ໃສ່ເລີຍໃຫ້. ອໍ ແບບນີ້ໂອ້ງາມ. ສີມ່ວງ ສີຂຽວ ສີຊົມພູ. ເອົາສີດຳ. ສີນີ້ແຫຼະງາມນະ. ເອີ ສ່ວນເສື້ອນີ້ບໍ່ເອົາ. 200 ມັນ. ດຽວ 200 ບາດ 200 ເນາະ. ຂອບໃຈ. ໂດຍ ໄປ ຍັງຈົນຫ່ວງ ນັ້ນນະ. ໜ້າຈົນຫ່ວງ ໂລະເບິ່ງກ່ອນເນາະ ຖ້າບໍ່ມີແລ້ວຄ່ອຍມາຊື້ຕິ. ຕໍ່ລາວຫຼຸດລາຄາອີກ. ມື້ໜຶ່ງຍ່າງໄປຍ່າງມາເກືອບຂາດ ບໍ່ທັນໄດ້. ຢາກໄດ້ແຕ່ເກີບອາດິດຫັ້ນ. ພຸດໂທ ທຳໂມ ສັງໂຄ. ບໍ່ມີຄວາມແທ້ນຳ. ແຖວນີ້ບໍ່ມີອະ. ອັນດູອາດິດແມ່ນອະ ຫັ້ນ. ວ່າໃສ່ເບີຫຍັງ? ດູອາດິດ. ເຈົ້າ. ແມ່ນອະ ອາດິດ. ເອົາແບບໃດ? ໃດກໍບໍ່ຖືກໃຈ ເກີບຫັ້ນຊິຂາດແລ້ວ. ບໍ່ເກັ່ງ. ໂອ້ຍ ອັນນີ້ແຫຼະ ຊິເອົາອັນໃດກໍເອົາ ບໍ່ໜຶ່ງເກີບຂາດ. ດູອາລິດ. ຂອງມັນຄອນເທັນ ມັນພິມບໍ່ໄດ້ ແຕ່ມັນນີ້ບໍ່ໄດ້. ນະ. ປ້າ ອໍ ຊັ້ນລຸ່ມພຸ້ນຍັງມີ. ໄປລົງເບິ່ງຊັ້ນລຸ່ມ ຊັ້ນລຸ່ມ ລຸ່ມສຸດພຸ້ນ. ໄປ ອັນນີ້ຊັ້ນສາມ ຊັ້ນສອງແມ່ນຄັງ. ອໍ ອັນນັ້ນກໍແມ່ນເກີບນ້ອງເນາະ. ໃສ່ໄດ້ຢູ່ຕິເກີບນັ້ນ? ໃສ່ໄດ້. ໂອ້ ໂອ້ ລົງ ຊັ້ນສອງ ຄ່ຳ ໄປ ໄດ້ເກີບແລ້ວ. ໄວສະລິນ ດຽວຊື້ເຄື່ອງໃສ່ກ່ອນ. ຫຶ? ອໍ ເຮົາຊິໄປທາງນັ້ນ. ເບິ່ງ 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 ພຸ້ນ ເຂົ້າໄປທາງໃນເມືອງ. ມືດຕຶບຕື້. ວ້າ ເຄື່ອງເທົ່າໃດນະ? 45 40 ບໍ່ໄດ້ ໄດ້ເນາະ. ເຄື່ອງມາແຕ່ໄທເບິດເນາະ. ເຄື່ອງນຳເຂົ້າເບິດ. ອໍ ລືມ ອັນ ດຽວ ໂຟມລ້າງໜ້າ ການິເຢຢູ່ເທົ່າໃດ? ທາງນີ້ເນາະ ໂຟມລ້າງໜ້າການິເຢ ແບບໃໝ່ກໍມີ ແບບເກົ່າກໍມີ. ນຳເຂົ້າຈາກຝັ່ງໄທເບິດ. ເທົ່າໃດນະ? ລາຄາເທົ່າກັນບໍ່ນະ? ດູຢາ ນ້ຳຢາປັບຜ້າໜຸ່ມ ບໍ່ລືມແຫຼະ ເທົ່າໃດ? ອັນໄຮຢີນຫັ້ນນະ 35. ໃສ່ອັນຢູທູບ ພວກນ້ອງເອົາຫຍັງ? ອັນນີ້ດູ ເອົາອັນໜຶ່ງຕິ. ໝົດແຫຼະ. ດຽວຈ່າຍເງິນກ່ອນ. 40 ໄປ. ເອົາຫຍັງອີກ? ເອົາອະໄລອີກ? ໄຮຢີນ ຊິເອົາອີ່ຫຍັງພຸ້ນແຫຼະ ລືມ. ໄປ ຍັງບໍ່ແລ້ວ. ຊື້ອັນໃດ? ອີຊີຄືກັນ. ລອຍ ຢູ່ໃສເຈົ້າຂອງ? 35. ໃສ່ອັນນີ້ໃຈເລີຍເດີ. ອັນນີ້ເດີ ນີ້ເດີ ໃສ່ບໍ່ໄດ້ແຫຼະຢູ່ນີ້. ເອົາເງິນຕິ. ບໍ່ເອົາເງິນ. ລະວັງບໍ່ໜຶ່ງຕົກ. ໄດ້ຍິນ. ໂອ້ ມາຈຸກຄືສະຫາງ. ແມ່ນຫຍັງ? ບໍ່ ຮູ້ເລື່ອງເລີຍ. ເມົາແຕ່ເບິ່ງເຄື່ອງ ເບິ່ງເງິນທອນ. ຈະໄປຊື້ຫຍັງອີກ? ໄປເບິ່ງກ່ອນກໍໄດ້ໄປ. ບໍ່ ຊິໄປໂລະອີກ ເບິ່ງກໍໄດ້. ຈະຊື້ຫຍັງ? ພຸ້ນ ນີ້ ນີ້ກໍມີຄຳ. ເອົາອາຊໍ. ອໍ ແຖວນີ້ແມ່ນແບບເຂົາຂາຍເຄື່ອງທີ່ຈະໄປວັດ ຍັງມີໄວ້ພຸ້ນ. ໄປ ໄປ ອາຊໍ ຈະໄປຫຍັງພຸ້ນ? ກັບໄປຕະຫຼາດລຸ່ມພຸ້ນ ໄປໂລະຢູ່ຕະຫຼາດລຸ່ມ. ມີພໍຈຸນ້ອງ. ມີຫຍັງ? ຈະເອົາເງິນ? ເຜົາຈີຮ່ວງ. ອໍ ເຜົາຈີຮ່ວງເປັນອັນນັ້ນ. ອາຊໍ ອາຊໍຈະເອົາຄຳ ເອົາອະ ເອົາ ຈະຊື້ໃຫ້ ດູ ກິບງາມໆ. ຄູ່ເທົ່າໃດນະ? ຄູ່ 10,000 ກີບ. ຄູ່ 10,000. ຈິງໜຶ່ງ 10,000 ກີບ. ອໍ ງາມເດ້ຜົມ. ອໍ ດູ ເພິ່ນກໍໃສ່ງາມ. ອາຈານດູຜົມນ້ອຍ ຢາກ ໃສ່ບໍ່ໃສ່? ປ້າ ງາມແທ້. ເອົາມັດຜົມແໜ້ນໆ ເຮົາກໍເກາະໃສ່ເລີຍ. ເທົ່າໃດນະ? ຕົວນີ້ 100,000 ກີບ. 100,000 ກີບ. ມື້ໜ້າບອກເກຍມາຊື້ກ່ອນ. ເກຍກໍບໍ່ມີຜົມ. ໄປ ເບິ່ງໜ້າກ່ອນ. ແໜ ຈະເອົາເລີຍຊື້ ບໍ່ນຶກວ່າສົ່ງອີກແຫຼະ. ບໍ່ເຊື່ອ. ອັນໜຶ່ງເທົ່າໃດນະ? ຕົວນີ້ 120,000. 120,000. ແມ່ນ. ບໍ່ເອົາຕິ? ບໍ່ເອົາ ບໍ່ເຊື່ອ ບໍ່ນຶກຮອດປີໃໝ່ແລ້ວເອົາອີກ. ນະ ຊັ້ນກໍຢ່າເຢີ ໄປ. ມື້ກີ້ເຮົາຢູ່ຕະຫຼາດພຸ້ນ ແລ້ວກໍຍ່າງມາພີ້. ອ້າວ ສອງຄົນຫາຍໄປທາງໃດລະ? ພຸ້ນ ບໍ່ສົນໃຈຂ້ອຍເລີຍ. ໄດ້ເຄື່ອງແລ້ວກໍໄດ້ມາໂລະ ແລ້ວກໍຍ່າງໄປແດັບໆ ບໍ່ສົນໃຈຂ້ອຍເລີຍ. ມືດ. ຈະໄປຊື້ຫຍັງ? ບໍ່ໄດ້ຍິນ. ຈິນຫ່ວງ ໄປໄວແທ້ໄວວ່າ. ຈະຊື້ຫຍັງ? ອັນນີ້ໜັງ ອັນນີ້ໄຂ່ ໄຂ່ນ້ຳຂອງ ໄຂ່ນ້ຳຂອງ. ອັນນີ້ໄຂ່ແຜ່ນ ອັນນີ້ບໍ່ແມ່ນໄຂ່ນ້ຳຂອງ ໄຂ່ນ້ຳຫ້ວຍ ໄຂ່ແຜ່ນ ຊີ້ນສະຫວັນ. ເອົ້າ ປາດໂທ້ ຄວາມໄວຫາຍຕົວເລີຍ. ບໍ່ເຫັນໄປທາງໃດ ບໍ່ເຫັນເລີຍ ໄປທາງໃດຮູ້. ແຖວນີ້ເປັນໜັງ ອັນນີ້ຕະຫຼາດມ່ວງແກ້ວ. ເອົ້າ ໄປທາງໃດແຫຼະ? ພຸ້ນ ໂອ້ ຊື້ຫຍັງ? ປ້າ ຢາກກິນລູກຊີ້ນ ແຕ່ມັນໄປປິບໆໆໆເລີຍເນາະ. ໄມ້ເທົ່າໃດ? ໄມ້ສາມ ໄມ້ສອງ ໄມ້ 7,000. ໄມ້ 7,000. ເຮົາບໍ່ໄດ້ແຫຼະຊີ້ນໝູ ຢູ່ນີ້ຕະຫຼາດນີ້ຄືວ່າໝົດແລ້ວ. ຕະຫຼາດຊິດອນມີພຸ້ນແຫຼະຊິມີ. ດູຮ້ານຂາຍເຄື່ອງ ບົວພັນຂາຍຄຳ. ນີ້ຢູ່ຫັ້ນກໍແມ່ນຮ້ານຂາຍເຄື່ອງຫັ້ນນະ. ຮ້ານອາຫານ ອໍ ນີ້ເຂົາປັບປຸງເປັນຮ້ານອາຫານ. ກິນບໍ່ເບີເກີ? ພໍແຕ່ວ່າກິນບໍ່ເບີເກີ? ກິນບໍ່ພິດຊາ? ກິນບໍ່ພິດຊາ? ຖ້າໄດ້ໄປຊຽງຂອງກ່ອນເນາະ. ຕອນນີ້ຍັງບໍ່ມີງົບປະມານ. ຍັງຈະໄປອັນບ່ອນອື່ນບໍ່? ບໍ່ມັກກິນປານໃດ. ລູກຊີ້ນບໍ່ຄ່ອຍຈະ ໄປສຸລິນໄດ້ແລ້ວເນາະ. ດູ ອາຊໍ ລະຫວ່າງເບີເກີຣີ ລະຫວ່າງເບີເກີກັບອັນພິດຊາ ນ້ອງຈະກິນອັນໃດ? ຫຶ? ນ້ອງກິນພິດຊາ. ເຈັນຫ່ວງດູ ເບີເກີ ເບີເກີ. ໄຂ່ ໝູຍໍ ປ້າດ ມັນໄປລິບໆໆໆເລີຍເນາະ. ໄດ້ກິນແລ້ວອີ່ມທ້ອງແລ້ວຕິ. ໄມ້ນະ ບໍ່ຕ້ອງຖິ້ມຊະ ຖິ້ມຊະເດີ ຖິ້ມໃສ່ກະຕ່າຂີ້ເຫຍື້ອພຸ້ນແຫຼະ. ໄດ້ຍິນບໍ່? ເຈັນຫ່ວງ ອາຊໍ ໄດ້ຍິນນະ? ກິນແລ້ວຖິ້ມກະຕ່າຂີ້ເຫຍື້ອ ຕ້ອງຖິ້ມຊະຖິ້ມຊາຍ. ແຊບອະ ເບິ່ງ ກິນຄືຊິແຊບແທ້ ແຊບວ່າ. ໄມ້ 7,000 ມີຈັກລູກ? ປ້າງ. ດຽວຈົບຄລິບກ່ອນ. ຄລິບຕະຫຼາດນີ້ເຮົາຈົບຄລິບໄປກ່ອນ. ພົບກັນຄລິບໜ້າ. ສຳລັບຄລິບນີ້ ຝາກກົດຕິດຕາມແດ່ເດີ. ເບິ່ງຢູ່ໃສ ຈັງຫວັດໃດ ແຂວງໃດ ຢ່າລືມຄອມເມັນບອກແດ່. ພວກເຮົາຈະໄປ ຊິພານ້ອງໆໄປທ່ຽວຢູ່ວັດ ຢູ່ຫຼາຍບ່ອນ ຊິໄປບໍ່ໄດ້ອີກ ຫຼາຍບ່ອນຢູ່ເນາະ. ດຽວ ປິດກ່ອນວ່າຊັ້ນ. ໂອເຄ ເອົາ ສະບາຍດີກ່ອນ. ສະບາຍດີ. ພົບກັນຄລິບໜ້າ. ສຳລັບຄລິບນີ້ ບາຍບາຍ. ທາງນີ້ຈະເປັນໂຊນຜັກ ໂຊນຜັກ. ເບິ່ງຊີ້ນພຸ້ນ ທາງນີ້ອະ ຊີ້ນ ໂຊນຜັກ. ມື້ໜຶ່ງຊື້ໄຂ່ແດ່ ໄຂ່ໝົດ. ຊີ້ນຫຍັງພຸ້ນ ໄປເບິ່ງ ຊີ້ນໝູບໍ່? ໂອ້ ໄຂ່ ແຕະ ກຸ້ງ ໝູສາມຊັ້ນ. ລູກຊີ້ນ.